ນກິນຂອງເຮົາແມ່ເອີຍ. ໂອ້ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ປູ່ຍ່າຕາຍາຍເດີ ໃຜທີ່ເຂົ້າມາເບິ່ງມາຊົມ ຂໍໃຫ້ຢູ່ດີມີແຮງເດີ. ສຳລັບມື້ນີ້ເຮົາກໍຍັງຢູ່ໃນໄຮ່ ຕອນນີ້ກໍຄືຕອນເຊົ້າທຸກຄົນເອີຍ ຊິກະກຽມເອົາແນວພັນເຂົ້າໄປຢອດເຂົ້າຄືເກົ່າ ຫຼືວ່າສັກເຂົ້ານີ້ແຫຼະ ຍັງບໍ່ທັນແລ້ວ ອີກປະມານສອງມື້ແລ້ວເລີຍເນາະ. ນີ້ກະມື້ຄືນນີ້ເຮົາກະນອນຢູ່ນີ້ເນາະ ເຮົາບໍ່ໄດ້ມາປະມານບໍ່ຮອດທິດນີ້ ເປັນດອກແລ້ວ. ທາງນັ້ນມີສຽງໄກ່ປ່າ ສຽງນົກສຽງໜູ ບັນຍາກາດຕອນເຊົ້າ ນ້ອງບົວພາກັບເພິ່ນກະໜຶ້ງເຂົ້າຢູ່ປະຕູພຸ້ນແຫຼະ. ອັນນີ້ໄຮ່ຂອງນ້ອງເຂີຍເພິ່ນແລ້ວແຫຼະ ເພິ່ນເມືອມື້ວານນີ້ແລ້ວ. ໄຮ່ກໍຮົກອີ່ຫຼີພີ່ນ້ອງເອີຍ. ຊິສັກມື້ນີ້ອ້ອມແອ້ມນີ້ແຫຼະ. ຕາເວັນກຳລັງສ່ອງຂຶ້ນມາແລ້ວ. ເຮົາສັກລຽບຮ້ອຍ ເຮົາຢອດເຂົ້າລຽບຮ້ອຍ ມີແຕ່ເຮົາກຽມຄາຍຫຍ້າ ຫຼືວ່າເສຍຫຍ້ານີ້ແຫຼະ. ນີ້ບໍລິເວນນີ້ ເຮົາສັກນີ້ໜ້າຈະແລ້ວຢູ່ມື້ນີ້ ເຮົາຢອດ ແຕ່ວ່າເຮົາເສຍ ຫຼືວ່າເຮົາຄາຍຫຍ້ານີ້ ເພາະວ່າມັນຮົກ. ບໍລິເວນນີ້ແຫຼະ ເຮົາເສຍຫຍ້າແລ້ວເທິງສັກ. ຊ່ວງນີ້ປະມານ 9 ໂມງ ຍັງບໍ່ທັນກິນເຂົ້າເຊົ້າ ຊິພັກເມືອເຮັດກິນຜັກຫຍ້ານີ້ແຫຼະ. ໂອ້ຍ ນ້ອງລູກຕາ ຈະໄປກັບໃຜ? ໄປນຳບ່າວປອກ. ບ່າວປອກກັບບ່າວຕ້ອມ. ບ່າວຕ້ອມບໍ່ໄປ. ບ່າວຕ້ອມບໍ່ໄປ? ບໍ່. ດັງໄຟລູກ ຊິເຮັດຂອງກິນ. ເອົານະ. ໂອ້ ຕົ້ມນ້ຳເດືອດແລ້ວ. ອັນນີ້ມັນຈະແມ່ນໝາກມີ້ ນ້ອງບົວພາເພິ່ນຕົ້ມໄວ້ແລ້ວ. ອັນນີ້ຕົ້ມໃຫ້ມັນເປື່ອຍ. ອັນນີ້ແຫຼະອາຫານການກິນຂອງເຮົາແມ່ເອີຍ ພໍ່ແມ່ເອີຍ. ໃສ່ກັບກົບຕົວດຽວ ຂຽດນີ້ແຫຼະ. ພິກເປັນໜ່ວຍ. ໃສ່ຫຼາຍເຮົາກິນບໍ່ໄດ້. ຕົ້ມມາມ່າໃສ່ກັບໝາກໝີ່. ໂອ້ ສຸກລຽບຮ້ອຍ. ວ້າ ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ແກງໝາກໝີ່ໃສ່ມາມ່າ. ນ້ອງຕຸກຕາລາວມາຫວ່າງເຊົ້າ ມາກັບຄົນໃນໝູ່ບ້ານ. ຊ່ວງນີ້ກິນເຂົ້າກິນນ້ຳກະອີ່ມລຽບຮ້ອຍເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ແລ້ວກະຂໍໃຫ້ຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ ລຸງປ້າຕາຍາຍ ທີ່ເຂົ້າເບິ່ງເຂົ້າຊົມເນາະ. ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນເນາະ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ. ຂໍຂອບໃຈຫຼາຍໆ.